ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນ. ກໍສະຫວັດດີຕອນເຢັນນະຄະ. ຫາກະຫົດຕົ້ນໄມ້ແລ້ວ ຫາກະລຸກຕາໄຄພ້ອມ. ໄອແທ້ໄອວ່າ ຊິພາມາເບິ່ງຕົ້ນໄມ້ ຕົ້ນໄມ້ໂຕກາງນັ້ນ ສີດຢາແລ້ວ ຫາກະໄດ້ແຕກໃບແດ່ ແມງກິນແທ້ກິນວ່າ. ສ່ວນໂຕຂອບມັນກຳລັງຂຽວ. ກຳລັງແຕກຍອດ. ກຳລັງແຕກຍອດ. ຂຽວທຸ່ມໆຢູ່ພີ່ນ້ອງ. ພາມາດູສີຂຽວໆນີ້ກຳລັງແຕກຍອດ. ປາ ອີກ 2-3 ມື້ນີ້ ຄືສີຂຽວອຶ້ມທຸ່ມຢູ່ ແນມບໍ່ທະລຸເລີຍເດ້ ຖ້ວມຫົວແລ້ວ. ຖ້ວມຫົວແລ້ວ ແນມໄມ່ທະລຸແລ້ວ. ມັນກຳລັງແຕກຍອດ ແຕກຍອດ ແຕກຍອດ ຂຽວໆ ຍອດແຕກຂຶ້ນສູງ ສີຂຽວໆ ກຳລັງງາມ ສີຂຽວງາມໄປເລີຍ ແຕກຍອດສີຂຽວງາມເລີຍພີ່ນ້ອງ. ສັ່ງແຕ່ໂຕກາງນະ ແມງກິນແທ້ກິນວ່າ ແຕ່ເຮົາອັນນີ້ສີດຢາແລ້ວ ກຳລັງແຕກຍອດຂຶ້ນໃໝ່. ບໍ່ສະບາຍກະລຸກໄດ້ ວ້າ ດຽວມັນແຕກຍອດເອົາ ອີກປະມານອາທິດໜຶ່ງນີ້ຄືຊິຂຽວອຶ້ມທຸ່ມ ຊິແນມບໍ່ເຫັນເລີຍ ແນມບໍ່ເຫັນກຳແພງລາວເລີຍ. ຕົ້ນໄມ້ລາວສີຂຽວໆ. ມາຊົມ ສີລົມໆ ຄ່ຳມາແລ້ວ ລົມໜາວອອກມາແລ້ວນະພີ່ນ້ອງ. ກາງເວັນນະຮ້ອນ ກາງຄືນນະໜາວ ກາງເວັນນະຮ້ອນ ກາງຄືນນະໜາວ ກາງເວັນນະຄ່ຳມາແລ້ວ ລົມໂຊຍມາແລ້ວກະເຢັນ ແລ້ວກະໜາວແລ້ວບັດນີ້ ອາກາດປ່ຽນແປງຕະຫຼອດເວລາ. ຕົ້ນໄມ້ເຮົາກໍກຳລັງປ່ຽນແປງ ກຳລັງແຕກຍອດຂຽວ ຂຽວອຶ້ມທຸ່ມ. ບັນຍາກາດລົມໜາວພີ່ນ້ອງເອີຍ. ນີ້ຊິພາເບິ່ງມັນແຕກຍອດໃໝ່ ແລ້ວກໍແຕກ ເອົານ້ຳມາຫົດຕົ້ນໝາກພ້າວອີກກ່ອນ ຫົດ ເອົານ້ຳຢາຫົດ ເອົານ້ຳໃຫ້ແມງໄມ້ລົງນະ ນີ້ມັນກໍແຕກຍອດ. ຫອຍແມງໄມ້ເຂົ້າຍອດມັນ ກຳລັງແຕກຍອດ ແມງໄມ້ບົ້ງກິນແທ້ກິນວ່າ ອອກຮູບໍ່ລະບົ້ງກໍໄດ້ ສີດ ແລ້ວກໍແຕກ. ພວກບົ້ງຜີເສື້ອບໍ່ ກະແຕກເລີຍເດ້ ກະແຕກ ກະແຕກຍອດຈ້າ. ຈັກໜ້ອຍກໍຈະໄດ້ເຫັນສີຂຽວແລ້ວລະຄ່ະ. ເມື່ອກີ້ຕົກໃຈເບິດ ຢ້ານມັນຕາຍ ຈົນໄດ້ເອົາຢາມາສີດ. ຢ້ານລາມໄປກິນໂຕອື່ນນຳ ນະ ຢ້ານໂຕນີ້ໂຕມັນແຕກຫຼາຍແນ່ເລີຍ ລາມໄປກິນໂຕອື່ນນຳ. ຢ້ານລາມ ນີ້ຄວາມງາມ ກຳລັງແຕກຍອດງາມ ເປັນພຸ່ມຄັກອີ່ຫຼີເນາະ. ເຮົາຕັດມັນກໍແຕກເປັນພຸ່ມຄັກເລີຍ. ອັນນີ້ກໍກຳລັງແຕກຍອດງາມເດ້. ວັນໆ ທີ່ເປັນຢູ່ ເຝົ້າທຳເພື່ອ ກຳລັງແຕກຂຽວງາມແລ້ວ ຕ້ອງມາຕັດຜົມ. ປາມັນໜ້ອຍ ບໍ່ເຫັນມັນຂຶ້ນມາຕິເນາະ. ບ່ອນເຮົາເທອາຫານໄວ້ ມັນ ປາ ດຽວເຮົາຊິເກືອແຄ່ຍາມແລງຍາມດຽວ. ບໍ່ເຫັນມັນຂຶ້ນມາດອກພີ່ນ້ອງ ມັນໜ້ອຍ ມັນບໍ່ຫຼາຍ. ກໍຊິຝາກບັນຍາກາດໄວ້ເຊັ່ນນີ້ນະຄະ. ເຂົ້າມາທັກທາຍພີ່ນ້ອງຍາມແລງ. ຕົ້ນໝາກພ້າວກຳລັງໃຫຍ່ ໝາກມ່ວງກຳລັງອອກດອກສູ່ຕົ້ນເດີ້ບັດນີ້. ອັນນີ້ຊິເປັນໝາກມ່ວງມັນເດ້ນີ້ ໝາກມ່ວງມັນ ໝາກມ່ວງມັນ. ໂອເຄ ພີ່ນ້ອງ ຝາກບັນຍາກາດສ່ຳນີ້. ຂອບຄຸນທຸກຄົນທີ່ຍັງຕິດຕາມນະຈ້າ. ສະບາຍດີເດີ້.